ສະຫວັດດີລູກຄ້າໝົດທຸກຄົນ ມື້ນີ້ເຮົາມາຣີວິວເຄື່ອງເນາະ. ພໍດີວ່າມີລູກຄ້າທາງໄຊສົມບູນເນາະ ລາວສັ່ງມາບອກໜຶ່ງເປັນ M3 ເຕີມີນາຕໍນີ້ເນາະ ເຕີມີນາຕໍ M3 ປີ 2025 ນີ້. ລຸ້ນນີ້ຈະເປັນລຸ້ນເຂົາອັບເກດມາໃໝ່ລ່າສຸດນີ້ເນາະ. ແມັກນີ້ຈະລັອກໄດ້ເນາະ ເຮົາຄືວ່າເຮັດຄລິບສອງສາມຄລິບແລ້ວເນາະ. ໃສ່ໄດ້ 13 ລູກ. ຕົວນີ້ຈະເປັນພາວເວີເນາະ ເປັນ 840 ເນາະ ລຸ້ນເກົ່າຈະເປັນ 750. ຕົວນີ້ທໍ່ນີ້ຈະໃຫຍ່ເລີຍເນາະ ໃຫຍ່ແລ້ວບັນຈຸໄດ້ລົມຫຼາຍເນາະ. ລຸ້ນນີ້ເຮົາສາມາດເຄັ່ງຢູ່ນີ້ໄດ້ເນາະ ເຄັ່ງ ບອກນີ້ເຮົາແທັກກົມ ເຮົາເຄັ່ງເປັນເລກ 2 ໃຫ້ເນາະ ແທັກກົມ 40 ແມັດໃຫ້ເນາະ ໃຫ້ລູກຄ້າ. ຕົວນີ້ເລກມັນຈະເປັນ 0012 ນີ້ເດີ. ແຕ່ລະກະບອກນີ້ມັນຈະຕ່າງກັນເດີ ອັນນີ້ນະ. ຕົວນີ້ ກ່ອງມັນຈະເປັນ BSA TMD ແລ້ວກະ 4-14 ຄູນໃຫ້ 44 ສ່ວນ 30 ເນາະ. ລຸ້ນນີ້ບໍ່ມີໄຟໃນເລນເນາະ ແຕ່ມີໄມ້ຈ້ຳເຄິ່ງກາງ. ລຸ້ນນີ້ລູກຄ້າມັກຫຼາຍເນາະ ລຸ້ນນີ້ເນາະ. ຖັງຈະເປັນຖັງຄາບອນ 0.5 ວາວຈະເປັນວາວກາລິແກັດ ວາວປັບໃນເດີ. ລຸ້ນນີ້ໃຊ້ໄດ້ວາວປັບໜ້າ ວາວປັບໃນເນາະ ລຸ້ນນີ້. ເກັບສຽງຈະເປັນສີດຳ ຕົວນີ້ສີດຳ. ລາວຈະເປັນລາວ TK 60 ຊັງຕີເນາະ 12 ກຽວ ອັນນີ້ນະ ຮັບປະກັນລາວ 6 ເດືອນໃຫ້ເນາະ. ອັນນີ້ເຮົາແທັກກົມໂອເຄໝົດເລີຍເນາະ. ດຽວຈັດສົ່ງໃຫ້ລູກຄ້າທາງໄຊສົມບູນເນາະ. ຕົວນີ້ ເບິ່ງນີ້ເນາະ ເກັບສຽງລຸ້ນນີ້ນີ້ເປັນຂອງໄຊງ່ອນ ເບົາແຮງເນາະ ນີ້ເນາະ. ຖ້າໃຜເຄີຍສັ່ງໄປເນາະ ເຄີຍສັ່ງ ມັນຈະມີສອງແບບ ແບບໜຶ່ງເຂົາເຈົ້າເຮັດຢູ່ນີ້ເປັນສີຟ້າເນາະ ແຕ່ນີ້ຈະເປັນສີດຳລ້ວນເລີຍ. ລຸ້ນນີ້ຍອມຮັບວ່າເບົາແຮງນະ ແລ້ວກໍສຽງກໍດີອີກເນາະ. ຕົວນີ້ ເຮົາປັບ ເຮົາຍິງຫາກໍ 1200 ເລີຍເນາະ ຍິງລົງມາຮອດ 1200 ນີ້ໂອເຄໝົດລະ. ຕົວນີ້ ຄວາມງາມ. ລູກຄ້າຄົນໃດສົນໃຈຢາກໄດ້ກໍຕິດຕໍ່ມາຫາເນາະ. ເຄື່ອງນີ້ເຮົາສັ່ງມາມັນກໍບໍ່ໄດ້ຫຼາຍເນາະ ສັ່ງມາຊຸດໜຶ່ງກໍໄດ້ແຕ່ສາມສີ່ກະບອກເລີຍເນາະ. ຕົວນີ້ ໄດ້ເຄື່ອງຄົບຊຸດເລີຍ ແທັກ 40 ແມັດໃຫ້ລູກຄ້າເດ້ເນາະ ເຫຼືອນັ້ນລູກຄ້າກໍເອົາໄປຍິງເອົາເອງເນາະ. ປືນນີ້ມັນຊິຖືກຍິງ 40 ກໍຖືກເນາະ ຖ້າມັນບໍ່ຖືກຍິງ 40 30 ແມັດກໍບໍ່ຖືກເນາະ. ຕົວນີ້ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເດີ ເຄື່ອງເຮົາຍັງມີພ້ອມສົ່ງໃຫ້. ງາມຫຼາຍນີ້ນະ.